ໄດ້ເລີຍ. ເນາະ ຝາກນີ້ ຄລິບນີ້ໄປໃຫ້ເຈົ້າເບິ່ງນຳ ຄອບຄົວພໍ່ໃຫຍ່ຊົມ. ຢ່າເຫັນແກ່ໂຕ ຢ່າເຫັນແກ່ໄດ້ເນາະ. ໂດຍ ຄືບໍ່ແມ່ນຄົນອື່ນດອກທີ່ລູກເປັນແບບນີ້ ກະເປັນທີ່ເຈົ້າສັ່ງສອນລູກບໍ່ດີ. ເບິ່ງນິໄສໃຈຄໍເຈົ້າ ບໍ່ໄດ້ຢ້ານຮອດພໍ່ບ້ານ ບໍ່ໄດ້ເກງກົວໃຜເລີຍ. ແມ່ນ ຕາມເຮົາເບິ່ງ. ອ້າວ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາ ພໍ້ກັນຄືເກົ່າ ພີ່ນ້ອງເອີຍເນາະ. ເອົາ ກ່ອນໄປຮັບໄປຊົມຄລິບເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ພີ່ນ້ອງເອີຍ ວ່າຈະເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດເນາະ ພໍ່ແມ່ພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນືອບ້ານນາອີກຄືເກົ່າ ພີ່ນ້ອງເອີຍເນາະ. ກະ ພີ່ນ້ອງເອີຍ ມານັ່ງມາໂອ້ລົມກັນ ພີ່ນ້ອງ ບັດທີນີ້ເນາະ ກະ ກາບສະບາຍດີ ແລະ ສະຫວັດດີ FC ຂອງອ້າຍບ່າວຕຽງທອງເພິ່ນນຳເດີ ພີ່ນ້ອງ FC ຜູ້ຫຼັກຜູ້ໃຫຍ່ທຸກໆທ່ານເນາະ ກາບສະບາຍດີ ແລະ ສະຫວັດດີເດີເນາະ. ຜູ້ໃດທີ່ເຂົ້າມາຕິດຕາມໃໝ່ ພີ່ນ້ອງເອີຍ ທີ່ເຂົ້າມາຮັບຊົມ ພີ່ນ້ອງເອີຍ ກະ ທີ່ເຂົ້າມາຮັບຊົມ ແລ້ວກະຕິດຕາມເປັນກຳລັງໃຈໃຫ້ບ່າວເນືອ ພີ່ນ້ອງເອີຍເນາະ ກະຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆເດີເນາະ ແມ່ໆ FC ທາງອ້າຍຕຽງທອງເນາະ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ ທີ່ເຂົ້າມາຕິດຕາມ ແລະ ຮັບຊົມ ພີ່ນ້ອງເອີຍເນາະ. ມື້ນີ້ ພີ່ນ້ອງເອີຍ ທາງບ່າວເນືອກະຊິມານັ່ງເວົ້າໂລກ ເວົ້າເລື່ອງລາວທີ່ວ່າມັນມີເຫດການທີ່ເກີດຂຶ້ນເນາະ ພີ່ນ້ອງ ນ້ອງໄຊກັບ ທີ່ວ່າມີບັນຫາກັນເມື່ອວານ ພີ່ນ້ອງເອີຍ ກັບອ້າຍຕຽງນັ້ນແຫຼະ ພີ່ນ້ອງເອີຍ. ກະມື້ນີ້ກະ ບ່າວເນືອກະຊິມາພາພໍ່ແມ່ພີ່ນ້ອງໄປເບິ່ງໄປຊົມໃນຄລິບຂອງອ້າຍເພິ່ນ ພີ່ນ້ອງເອີຍເນາະ. ອ້າຍເພິ່ນໄດ້ເລົ່າເຫດການ ພີ່ນ້ອງເອີຍ ກະໄປເບິ່ງໄປຊົມ ໄປຮັບຟັງນຳກັນ ພີ່ນ້ອງເອີຍເນາະ. ຖືວ່າເສຍຄວາມຮູ້ສຶກແທນອ້າຍເພິ່ນ ພີ່ນ້ອງເອີຍ. ທາງບ່າວເນືອກະໄດ້ເບິ່ງແລ້ວກະ ເປີດ ອົດໃຈບໍ່ໄຫວແຮງ ພີ່ນ້ອງເອີຍ ຂຶ້ນແທນຫັ້ນນະ ພີ່ນ້ອງເອີຍ ວ່າຊັ້ນຊະ ຂຶ້ນໃຈແທນ. ຖືວ່າອ້າຍນີ້ ອ້າຍຕຽງທອງເພິ່ນນີ້ ປ້າ ອາລົມເຢັນສຸດໆແຫຼະ ພີ່ນ້ອງເອີຍເນາະ ໃຈເຢັນສຸດໆ ຍອມໃຈຂອງອ້າຍເພິ່ນ ພີ່ນ້ອງເອີຍ. ປານນັ້ນ ນົບມືໄຫວ້ເລີຍ ພີ່ນ້ອງເອີຍເນາະ ຍອມໃຈສຸດໆ. ທາງບ່າວເນືອໄດ້ເບິ່ງແລ້ວກໍ ປ້າ ບໍ່ໜ້າຊິເຮັດແບບນີ້ເລີຍ ພີ່ນ້ອງເອີຍ ເຮັດກັບຜູ້ທີ່ມີພະຄຸນ ພີ່ນ້ອງເອີຍເນາະ. ຄົນແບບນີ້ ບໍ່ເຮັດຫຍັງກໍບໍ່ຈະເລີນດອກ ພີ່ນ້ອງເອີຍເນາະ. ຄົນທີ່ວ່າບໍ່ຮູ້ຈັກສຳນຶກ ບໍ່ຮູ້ຈັກບຸນຄຸນນີ້ ພີ່ນ້ອງເອີຍ ແນ່ນອນລະ ຄົນແບບນີ້ ປະເພດນີ້ເນາະ ບໍ່ມີໃຜທີ່ຢາກຊ່ອຍ ພີ່ນ້ອງເອີຍ ບໍ່ມີໃຜຢາກຊ່ອຍດອກ ຄົນແບບນີ້ເນາະ. ໄດ້ເບິ່ງແລ້ວ ບ່າວເນືອໄດ້ເບິ່ງສະຖານະການແລ້ວ ວ່າ ເພາະວ່າເປັນມາຈາກພໍ່ແມ່ ພີ່ນ້ອງເອີຍເນາະ. ໄດ້ເບິ່ງຄອບຄົວຂອງເພິ່ນແລ້ວ ເບິ່ງແຕ່ການເວົ້າການຈາ ພີ່ນ້ອງເອີຍ ທາງພໍ່ຂອງບ່າວໄລກະ ເວົ້າແບບບໍ່ຢ້ານໃຜເລີຍ ພີ່ນ້ອງ ເວົ້າແບບຢາກເອົາແຕ່ໃຈຕົວເອງຫັ້ນນະ ພີ່ນ້ອງເອີຍ. ເວົ້າງ່າຍໆ ແບບເຂົ້າຂ້າງລູກຊາຍຕົວເອງ ພີ່ນ້ອງເອີຍ. ທາງບ່າວເນືອໄດ້ເບິ່ງແລ້ວ ເບິ່ງສະຖານະການແລ້ວ ເຂົ້າຂ້າງລູກຊາຍຕົວເອງ ບໍ່ວ່າແມ່ ບໍ່ວ່າພໍ່ເນາະ. ຄືຄອບຄົວນີ້ເປັນນິໄສດຽວກັນໝົດພີ່ນ້ອງເອີຍ. ມັນເປັນມາຈາກພໍ່ຈາກແມ່ທີ່ສັ່ງສອນລູກບໍ່ດີພີ່ນ້ອງເອີຍເນາະ. ຄົນປະເພດນີ້ບໍ່ຢາກເຫັນໜ້າເລີຍພີ່ນ້ອງເອີຍເນາະ. ຖ້າມື້ນີ້ໄດ້ເບິ່ງແລ້ວເດືອດແຮງພີ່ນ້ອງ ຂຶ້ນໃຈແທ້ພີ່ນ້ອງເອີຍ. ຖ້າບໍ່ເນີນກໍໄດ້ ຖ້າບໍ່ເນີນນີ້ອົດບໍ່ໄດ້ເລີຍພີ່ນ້ອງເອີຍ ຕ້ອງໄດ້ໃສ່ກັນໂລດແຫຼະພີ່ນ້ອງເອີຍເນາະ. ຖ້າບໍ່ເນີນ ໃຈແບບ ຈິດໃຈແບບບໍ່ຍອມໃຜເລີຍພີ່ນ້ອງເອີຍເນາະ. ຖ້າວ່າຜູ້ໃດເຮັດກ່ອນ ຖ້າຄົນອື່ນມາເຮັດເຮົາກ່ອນນີ້ ເຮົາຊິບໍ່ຍອມໃຜພີ່ນ້ອງເນາະ. ເພາະວ່າໃຈເຮົານີ້ມັນແບບອົດບໍ່ໄດ້ພີ່ນ້ອງ. ຖ້າວ່າມີເກີດບັນຫາແບບນີ້ແລ້ວພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຈັ່ງໃດກໍໄປຮັບໄປຊົມຄລິບຂອງອ້າຍບ່າວຕຽງທອງເພິ່ນພີ່ນ້ອງເອີຍເນາະ. ບ່າວເນີນກໍຄອມເມັນໄປເປັນກຳລັງໃຈໃຫ້ອ້າຍເພິ່ນຢູ່ພີ່ນ້ອງເອີຍເນາະ. ໄດ້ເບິ່ງແລ້ວ ໂອ້ ທາງອ້າຍເພິ່ນທຸ່ມເທທຸກຢ່າງເນາະ ແຕ່ເຮັດຜູ້ກັບຜູ້ມີພະຄຸນພີ່ນ້ອງເອີຍ ເສຍຄວາມຮູ້ສຶກພີ່ນ້ອງເອີຍ. ບໍ່ໄດ້ພີ່ນ້ອງເອີຍ ແບບນີ້ ແຕ່ກໍຍັງບໍ່ຈົບສິ້ນເດ້ພີ່ນ້ອງເອີຍ ກໍຍັງມີການຊິຄຸຍກັນຕໍ່ພີ່ນ້ອງເອີຍ ຍັງດຳເນີນການຊິຄຸຍກັນອີກພີ່ນ້ອງເອີຍ ຍັງບໍ່ຈົບບໍ່ສິ້ນກັບເລື່ອງບ່າວໄລສາວແຕພີ່ນ້ອງເອີຍ. ໂອ້ຍ ເສຍຄວາມຮູ້ສຶກໝົດພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ກ່ອນໄປຮັບໄປຊົມຄລິບເນາະ ຝາກກົດໄລ ກົດແຊ ກົດຕິດຕາມເບິ່ງຄລິບ ເພື່ອບໍ່ກົດຂ້າມໂຄສະນາເດີພີ່ນ້ອງເອີຍ ເພື່ອໃຫ້ບ່າວເນີນນີ້ມີລາຍໄດ້ລາຍຈ່າຍແດ່ພີ່ນ້ອງເອີຍເນາະ. ກໍຂອບບຸນຂອບຄຸນ FC ທັງອ້າຍຜູ້ຫຼັກຜູ້ໃຫຍ່ ທັງອ້າຍຕຽງທອງ ເບິດທຸກໆທ່ານເດີເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງເອີຍເນາະ ເຂົ້າມາຕິດຕາມຮັບຊົມເບິ່ງຄລິບໃຫ້ບ່າວເນີນ ຈັ່ງໃດກໍຊ່ອຍເບິ່ງໃຫ້ແດ່ພີ່ນ້ອງເອີຍ ເພື່ອກົດຂ້າມໂຄສະນາເນາະ ເພື່ອໃຫ້ມີລາຍໄດ້. ທາງບ່າວເນີນກໍຫາກໍເປີດຊ່ອງພີ່ນ້ອງ ສຳວ່າກໍຫາກໍເປີດແລ້ວເນາະ ເພາະວ່າບ່າວເນີນກໍຫາກໍໄດ້ຮັບໃບພິນພີ່ນ້ອງເອີຍເນາະ ໃບພິນມາ ຕອນນີ້ກໍພະຍາຍາມລົງຄລິບໄປເລື້ອຍໆແຫຼະພີ່ນ້ອງ ກໍຝາກແມ່ໆ FC ທາງອ້າຍຕຽງທອງນຳເດີເນາະ ເຂົ້າມາຊ່ອຍເບິ່ງຄລິບໃຫ້ແດ່ເນາະ ຕາມຊ່ອງໃຫ້ແດ່ພີ່ນ້ອງເອີຍ. ຈັ່ງໃດກໍຂອບມຸກຂອບໃຈຫຼາຍໆພີ່ນ້ອງເອີຍເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ບໍ່ວ່າຊິເປັນຜູ້ຫຼັກຜູ້ໃຫຍ່ FC ທຸກໆທ່ານທີ່ເຂົ້າມາໃໝ່ເນາະ ຂອບຄຸນຂອບຄຸນຫຼາຍໆພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ຈັ່ງໃດກໍດຽວໄປເບິ່ງໄປຊົມຄລິບຂອງອ້າຍບ່າວຕຽງທອງເພິ່ນ ທີ່ອ້າຍເພິ່ນໄດ້ເລົ່າເຫດການເລື່ອງລາວເມື່ອວານນີ້ພີ່ນ້ອງເອີຍເນາະ. ຈັ່ງໃດວັນນີ້ກໍຂໍອະນຸຍາດເຈົ້າຂອງຄລິບເນາະ ທາງອ້າຍເພິ່ນເດີເນາະ ເຮົາກໍເຮັດຜິດພາດປະການໃດກໍຂໍໂທດຂໍອະໄພພີ່ນ້ອງເອີຍເນາະ. ໄປພີ່ນ້ອງ ໄປເບິ່ງໄປຊົມນຳກັນ. ນີ້ພີ່ນ້ອງ ເຈີຈັກເທື່ອ ຄັ້ງແລກບໍ່ເຈົ້າກະ? ແມ່ນ ໄດ້ຊ່ວຍເຫຼືອມາ 5-6 ປີ ຈົນວ່າຂຶ້ນມານີ້ກະ ພີ່ນ້ອງເນາະ ຍັງບໍ່ເຄີຍເຈີຫັ້ນນະ. ໂດຍ ເຈີມາເທື່ອແລກກະ ຄິດນ້ອຍໃຈເຕີບເດ້ເນາະ ຄືວ່າ ແມ່ນ ມັນບໍ່ແມ່ນວ່ານ້ອຍໃຈ ມັນອີ່ມເລີຍນະ ອີ່ມໂຕເລີຍບໍ່? ແມ່ນ ມັນອີ່ມແບບວ່າມັນເຮັດໃຫ້ເບື່ອໜ່າຍແຮງນະ ຄືໃນໜ້າຕອນນີ້ແຫຼະ ເຂົາຊິມາຂໍໂທດ ເນາະ ເອົາຂາກ້ອງຂຶ້ນອີກ ມັນຍັງກາດຕີນອ້າຍກະໃຈມັນໃຫ້ອະໄພບໍ່ໄດ້ແລ້ວນະ ມັນອີ່ມເຖິງຂະໜາດນັ້ນເລີຍ ຊິຕາຍຊັກແງກໆຢູ່ໜ້າອ້າຍກໍບໍ່ນັ້ນແຫຼະ ຕອນນີ້ນະ ມັນອີ່ມແບບອີ່ມເລີຍນະ. ໂດຍ ເຂົ້າໃຈຄວາມຮູ້ສຶກຢູ່ ແລ້ວມັນກະ ແມ່ນໆໆ ແມ່ນຄວາມອ້າຍເພິ່ນພີ່ນ້ອງເອີຍເນາະ. ແຕ່ມາຄິດອີກແບບໜຶ່ງ ເຮົາກໍຊິເໝົາລວມບໍ່ໄດ້ເດ້. ໂດຍ ເຮົາຈະຄິດແບບນັ້ນກໍຄືມັນກໍຊິຂາດໂອກາດ. ເນາະ. ຄົນດີໆມັນກໍມີຫຼາຍຫັ້ນນະ ແຕ່ເຮົາຊິຕັດສິນໃຈແບບນັ້ນ ກໍຄົນທີ່ວ່າລໍຄວາມຊ່ວຍເຫຼືອຢູ່ ມັນກໍຊິຂາດໂອກາດອີກ ແມ່ນ ຈົບອີກຫັ້ນນະ. ເຮົາກໍ ແຕ່ວ່າບໍ່ໄດ້ນະ ຕອນນັ້ນຄືມັນແບບວ່າເຮົາເຮັດມາທຸ່ມເທທຸກຢ່າງ ມັນໄຮ້ຄ່າເລີຍ ໝົດເລີຍຫັ້ນນະ. ມັນກໍເລີຍເຮັດໃຫ້ແບບ ໂອ້ ແບບໃຈມັນຖອຍເລີຍ ແບບບໍ່ຢາກຊ່ອຍໃຜແລ້ວ ຫຍັງປະມານນີ້. ເຂົ້າໃຈຄວາມຮູ້ສຶກເລີຍເນາະ ເນາະ ທຸ່ມເທທຸກຢ່າງ ວ່າແຕ່ໄປຊ່ອຍມາ ໄປພຸ້ນກໍບໍ່ແມ່ນໃກ້ນະ. ແມ່ນ ຍັງບືນເຂົ້າໄປຊ່ອຍຕັ້ງແຕ່ກົກແຕ່ເຄົ້າ ຕັ້ງແຕ່ພໍ່ແຕ່ແມ່. ຄືພໍ່ໝໍໄລນີ້ກະຈົນຊິຕາຍເທື່ອໃດເທື່ອໃດ. ໂອ້ ແຕ່ກ່ອນຍ້ອນໄປເບິ່ງຄລິບເກົ່າໆກໍໄດ້ ພີ່ນ້ອງຮູ້ດີຢູ່ດອກ ເຫັນ. ໂດຍ ຄືແຕ່ກ່ອນນະ ພໍ່ມັນເປັນທະຫານ ພໍ່ເຖົ້າ ໂດຍ ອີຕາ ພໍ່ເຖົ້າຊົມມັນນີ້ແຫຼະເນາະ ພໍ່ນ້ອງໄລນີ້ແຫຼະ ທີ່ເວົ້າແວະໆຢູ່ນີ້ແຫຼະ. ຄືອັນສະເກັດລະເບີດນີ້ແຫຼະ. ໂດຍ ຕາມທີ່ວ່າຕຽງຈຳບໍ່ຜິດຕະກີ້ ມັນຝັງຢູ່ໃນຂາ. ໂດຍ ແບບມັນບໍ່ໄດ້ຜ່າຕັດອອກ. ໂດຍ ແຕ່ບັດນີ້ມັນກໍເຈັບເທົ່າໃດເທື່ອ ໂທຫາບ່າວຕຽງ ໂທຂໍຄວາມຊ່ວຍເຫຼືອບ່າວຕຽງແຫຼະ ບ່າວຕຽງກໍພາໄປຫາໝໍເທົ່າໃດເທື່ອ. ໂດຍ ກາງຄ່ຳກາງຄືນບ່າວຕຽງກໍຂັບລົດໄປຕັ້ງແຕ່ບ້ານພີ້ ໄປຫາພີ່ນ້ອງ ແຕ່ບໍ່ເຄີຍສຳໜຽກ ບໍ່ເຄີຍສຳນຶກ ກໍບໍ່ໄດ້ວ່າຫຍັງດອກ. ບໍ່ໄດ້ສຳນຶກ. ແມ່ນ ແຕ່ວ່າລອດຕາຍມາ ແຕ່ກໍເຮືອນຊານທີ່ເພິ່ນຢູ່ຫັ້ນອີກ ກໍທາງອ້າຍນີ້ເປັນຄົນໄປເຮັດໃຫ້. ໂດຍ ບໍ່ແມ່ນວ່າຄົນໄປເຮັດດອກ ກໍເປັນສະພານບຸນຫັ້ນ ໃຫ້ຜູ້ໃຫຍ່ເພິ່ນນັ້ນ. ຖ້າບໍ່ມີເຈົ້າກໍຄິດຢ່າງນີ້ ແມ່ນ ບໍ່ມີເຈົ້າ ທັງແມ່ທັງລູກແມ່ນເບິດເລີຍຫັ້ນນະ. ທັງຄອບຄົວເມຍ ທັງຄອບຄົວເພິ່ນເນາະ ເບິດເລີຍ. ຖືວ່າເຫ້ຍ ຫຼຸດໄປ ຄືວ່າແບບ ມັນແມ່ນຄົນຢູ່ບໍ່ເນາະ ພີ່ນ້ອງເນາະ. ຈັກແຫຼະ ພີ່ນ້ອງ FC ກໍໃຫ້ລອງຂະໜານນາມເບິ່ງວ່າຄວນລຽກແບບໃດ ຄົນເອີ້ນແບບໃດ ຄົນພັນນີ້. ໂດຍ ມັນກະເນາະ ບໍ່ຕຽງກໍບໍ່ຢາກເວົ້າໃຜດອກ ແຕ່ວ່າມັນກໍ ໂອ້ຍ ມັນເຫຼືອໃຈນະພີ່ນ້ອງ FC ຫຼາຍ ມັນເກີນ ພີ່ນ້ອງເອີຍ ມັນເກີນ ວ່າຈະ ດຽວບໍ່ຕຽງຈະໄປຕີໃຫ້ນະ. ແມ່ນ ບໍ່ວ່າໃຜຕົວນັ້ນທີ່ມັນຢູ່ເຫັນຄລິບທີ່ວ່າກຳລັງຊິແລ່ນມາໃສ່ໄອ້ຕຽງ ປ້ອໂຕ ພີ່ນ້ອງເອີຍ ກ້າເຮັດໄດ້ຈັ່ງໃດຫັ້ນນະ. ເວົ້າງ່າຍກໍໄອ້ຕຽງນີ້ຊ່ອຍໃຫ້ກວ່າຄອບຄົວເຂົາອີກ ພີ່ນ້ອງເອີຍ. ຕັ້ງແຕ່ ບໍ່ນິວເວົ້າເລີຍໄປ ຖ້າບໍ່ມີໄອ້ຕຽງ ບໍ່ມີປັນຍາຢູ່ເຮືອນແລ້ວແມ່ນດອກ ພີ່ນ້ອງເອີຍ. ຄັນເວົ້າໃຈຂຶ້ນ ເວົ້າທາງເດີ ໃຈຂຶ້ນແຮງເນາະ ຂະໜາດຜ່ານມາມື້ໜຶ່ງນີ້ເນາະ. ໂດຍ ໂອ້ ແຕ່ທີ່ມື້ວານນີ້ເປັນຈັ່ງໃດ ແຕ່ວ່າຢ້ານບໍ່ລອດຢູ່ແນວນີ້ເນາະ ຈະໄປຢູ່ນັ້ນບໍ່? ແມ່ນ ໄວລຸ້ນນະພີ່ນ້ອງເອີຍ ມາຕໍ່ຕຽງມາຕິ ແຕ່ວ່າຕຽງຍັງເປັນໄວລຸ້ນກໍຄືກັນ. ໂດຍ ໂອ້ຍ ກ່ອນເຂົ້າໂຮງຮຽນກໍໃສ່ກັນກັບໝູ່ເຂົ້າໂຮງຮຽນຢູ່ຫ້ອງຮຽນນັ້ນແຫຼະ ພີ່ນ້ອງເອີຍ. ອາຈານຫ້າມກໍບໍ່ຟັງ ດ້ວຍຄວາມທີ່ໃຈຮ້ອນ ແຕ່ວ່າເຮົາໃນນະຕອນນີ້ມັນກະ ເລື່ອງຮ້ອນມັນກໍຮ້ອນຢູ່ດອກ ແຕ່ວ່າ ໂດຍ ເຮົາຜ່ານປະສົບການມາຫຼາຍ ແລ້ວກໍບົດຮ່ຳບົດຮຽນມາຫຼາຍ ເຮົາກໍຢັບຢັ້ງຊັ່ງໃຈໄດ້ຢູ່ນະ. ໂດຍ ການສຶກສາທຳມະມາຫຼາຍປີຢູ່ ມັນກໍແບບໃຫ້ເຮົາອັນນີ້ຢູ່ ກໍດີແລ້ວແຫຼະ ທີ່ວ່າບໍ່ໄດ້ລົງມືເນາະ ຖ້າລົງມືມັນກໍ ໂອ້ ຖ້າໄດ໋ ໂດຍ ຖ້າວ່າ ຖ້າວ່າ ໝໍໄດ້ລົງມືໄດ໋ ໂດຍ ອ້າຍກໍບໍ່ຮັບວ່າຊິວ່າໄດ້ ແຕ່ວ່າຖ້າໝໍລົງມືໃສ່ກ່ອນຫັ້ນນະ ແລ່ນມາໃສ່ຕອນນັ້ນກໍ ໂອ້ ພີ່ນ້ອງ ມັນກໍອົດບໍ່ໄດ້ແລ້ວ ອົດບໍ່ໄດ້ດອກ. ສະແດງວ່າບັດນີ້ຄິດເບິ່ງວ່າຄົນອື່ນນີ້ບໍ່ຍັງແຫຼະສ່ຳນັ້ນ ກໍແມ່ນ ແມ່ນ ເຖິງຂັ້ນວ່າຍ່າງແລ່ນມາໃສ່ປານນັ້ນຫັ້ນນະ. FC ກໍບອກຢູ່ ເວົ້າຢູ່ ຄືແບບວ່າ ຫຼາຍຄົນກໍ ຄົນແບບມີພະຄຸນທີ່ວ່າຊ່ອຍເຈົ້າມາຮອດເຖິງຂະໜາດນີ້ ເຈົ້າຍັງກ້າຍ່າງໃສ່ສ່ຳນີ້ ເຈົ້າບໍ່ແມ່ນຄົນແລ້ວແຫຼະເນາະ. ມັນຄິດວ່າເວົ້າອັນນັ້ນກັບມານຊະ ພ້ອມຊິ ບໍ່ນີ້ ມີຄົນເວົ້າດີ ຂໍໂທດຂໍອະໄພນຳພີ່ນ້ອງເອີຍ ໝາຍັງຮູ້ບຸນຄຸນເຮົາພີ່ນ້ອງເອີຍເນາະ. ເຮົາລ້ຽງມັນເກືອເຂົ້າມັນນີ້ ໝາແຖວບ້ານນີ້ ຍັງຮູ້ບຸນຄຸນກວ່າເນາະ. ເວົ້າອອກຈາກໃຈເດ້ພີ່ນ້ອງເອີຍເນາະ. ແຕ່ກໍ ໂອ້ຍ ຈັກຊິວ່າຈັ່ງໃດເນາະ ເອົາໃຫ້ພີ່ນ້ອງພິຈາລະນາເບິ່ງນຳກັນແຫຼະ ໂດຍ ພີ່ນ້ອງ ເຮົາກໍບໍ່ເວົ້າຫຼາຍ. ຄືວ່າໃຈມັນກໍ ໂອ້ ມັນກໍສຸດແລ້ວນັ້ນນະ ຕອນນັ້ນ. ແມ່ນ 90 ປາຍເປີເຊັນນັ້ນແຫຼະ ບໍ່ຕຽງ ຍັງເຫຼືອໜ້ອຍດຽວນະ. ຄືເຮົາກໍ ມັນແບບ ຈັກຊິວ່າຈັ່ງໃດເນາະ ຄວາມຢາກຮ້າຍມັນກໍມີນະ ແຕ່ວ່າອັນນີ້ນະ ຕອນນັ້ນມັນກະ ເລື່ອງເຫດຜົນມັນກະ ມັນຍັງມາຢູ່ໃນໃຈຢູ່ນະ ສະຕິສະຕັງມັນກະຍັງມີສະຕິຢູ່ແຫຼະ ເວົ້າງ່າຍ. ໂດຍ ຖ້າບໍ່ຕຽງຮູ້ເລີຍວ່າ ບ່າວຕຽງເປັນຄົນແບບໃດນະ ພີ່ນ້ອງເນາະ. ຖ້າບ່າວຕຽງໄດ້ລົງມືນະ ບໍ່ມີດອກຕົບບາດສອງບາດນະ ບອກໄດ້ຄຳນີ້ແຫຼະ ພີ່ນ້ອງເນາະ. ແບບຄ້າຍໆວ່າຖ້າຍັງດີ້ນຢູ່ກໍຍັງຊິໃສ່ອີກຢູ່ນະ ຄວາມໝາຍນະ ມັນຕ້ອງຂະໜາດນັ້ນເລີຍນະ ເນາະ. ແຕ່ຄິດອີກແບບໜຶ່ງກະ ຖ້ານ້ອງເພິ່ນລົງມືອີ່ຫຼີ ບ່າວຕຽງກະບາງເທື່ອກະຄືຊິ ຢັບຢັ້ງໄວ້ແດ່ເດ້. ແມ່ນ ບໍ່ຢາກໃຫ້ເປັນຫຍັງເນາະ ນຳມືຂອງເຮົານະ. ໂດຍ. ມີແຕ່ຊິ ບ່າວຕຽງຈະເອົາຕິດຄຸກ ຄວາມຄິດ. ໂດຍ. ຖ້າເຂົາເຮັດດີໆນະ ລອງເບິ່ງ ລາວຊິໃຫ້ມັນໄປນອນຢູ່ໃນຄຸກລອງເບິ່ງນະ ມັນຊິເປັນແນວໃດ. ຮູ້ແລ້ວເນາະ. ແມ່ນ ປະມານນັ້ນ. ເນາະ ເຫັນຄວາມທາງອ້າຍເພິ່ນເວົ້າ ບໍ່ຕ້ອງເຮັດໃຫ້ມັນເສຍໄມ້ເສຍມືເລີຍ ພີ່ນ້ອງເອີຍເນາະ. ໃຫ້ໄປນອນຢູ່ໃນຄຸກຈັກເດືອນສອງເດືອນຍັງບໍ່ໄດ້. ໂອ້ ມັນຄະດີແບບນີ້ມັນກະໜັກຢູ່. ແຕ່ວ່າມັນກະຂຶ້ນຢູ່ກັບວ່າ ການແລ່ນບໍ່ນັ້ນນີ້. ແມ່ນ ຖ້າສົມມຸດວ່າຕີນີ້ເນາະ ສົມມຸດວ່າຕີນີ້ ບ່າວຕຽງບໍ່ສູ້ເລີຍ ໃສ່ ສົມມຸດວ່າຕຽງນອນລົງເນາະ. ໂດຍ. ຍັງໃສ່ຢູ່ນີ້ ແມ່ນ ມັນກະເຂົ້າຂ່າຍພະຍາຍາມຂ້າໄດ້. ໂດຍ. ປະມານນັ້ນ ແຕ່ພະຍາຍາມຂ້າກໍ ຄະດີອາຍາກະສຸດແລ້ວເນາະ ບໍ່ຢາກເວົ້າ ບໍ່ຢາກພັນລະນາ. ແຕ່ວ່າມັນກະ ເຮົາກະຄິດອີກແບບໜຶ່ງ ກະໄປອີ່ຕົນເມຍກັບລູກອີກ ອີ່ຕົນຊາດເນາະ. ມັນກະຍັງຊິເກີດຢູ່ ບັດໝໍຕຸກທີ່ມັນເປັນມານີ້ກະຄອບກຳພ້າແຫຼະນະ. ໂດຍ. ລູກມັນກະກຳພ້າພໍ່ອີກ ກະຊ້ຳລອຍຈັກແມ່ນຫຍັງນະ ພີ່ນ້ອງເອີຍ. ແຕ່ມັນກະດ້ວຍຈິດໃຈທຸກມື້ນີ້ ມັນກະແບບເຮົາກະແບບຄວາມສົງສານມັນກະມາຫຼາຍທີ່ສຸດຢູ່ ສຳລັບບ່າວຕຽງນະ ເລື່ອງຢາກຮ້າຍມັນກະມີນະ ແຕ່ຄວາມອີ່ຕົນນະ ອີ່ຕົນມັນເລິກໆ ມັນກະມີຢູ່ນະ. ໃນອັນວິນາທີນັ້ນກະຢາກຮ້າຍ ແຕ່ວ່າມາອອກມາແບບນີ້ມັນກະຄິດອີ່ຕົນແຫຼະບັດ ແຕ່ຈັກມັນເປັນແນວໃດລະ. ຄືຄົນບ້າຄົນຫຍັງກະບ້າແຫຼະເນາະ. ໂດຍ. ໃຫ້ເຮົາເຫັນແບບນັ້ນນະ. ໂອ້ ຖືວ່າວ່າແຫຼະ ຈົກກຳແພງເນາະ. ກຳແພງປູນເຂົາຄັກຍັງຊັດຢູ່. ແມ່ນເຈົ້າ ໜັກເນາະ ລອດ ສຽງດັງຟັງຊັດ. ແມ່ນໄດ້ເບິ່ງເມື່ອວານນີ້ກະສົມນ້ຳໜ້າເພິ່ນ ພີ່ນ້ອງເອີຍເນາະ ຢາກຮ້າຍໝູ່ ແຕ່ວ່າເພິ່ນຊັດກຳແພງ ຄືວ່າແນວວ່າແຫຼະ ເສຍດາຍແຕ່ກຳແພງ ພີ່ນ້ອງເອີຍເນາະ. ສະໃຈຕົວດຽວແຫຼະບ່າວນິວເນາະ ຕົວທີ່ລາວຊຸກກຳແພງເຮືອນແຫຼະ. ນີ້ແຫຼະຄືຄຳອັນພະພຸດທະເຈົ້າເພິ່ນເວົ້າວ່າເນາະ ຊະນະເປັນມານ ແພ້ເປັນອັນ ແພ້ເປັນພະ. ແມ່ນ ມັນກະຊິສະໄຕນີ້ແຫຼະ ພີ່ນ້ອງເອີຍ. ທີນີ້ລາວຢາກຊະນະ ລາວໄປຊົກກຳແພງເຮືອນ ລາວກະເຈັບເອງ ເວົ້າງ່າຍໆ ກະພາສາບ້ານເຮົາກະໂງ່ນະ ພີ່ນ້ອງເອີຍ. ພີ່ນ້ອງ ແມ່ນເນາະ ບໍ່ມີໃຜເຈັບນຳ ພີ່ນ້ອງ ເຮັດລາວ ເຮັດໂຕເອງ ພີ່ນ້ອງເອີຍ. ຄິດອີກຢ່າງໜຶ່ງກະອີ່ຕົນຢູ່ ຄືຊິເຮັດງານຕັດອ້ອຍບໍ່ໄດ້ຫຼາຍມື້ອີກດອກ. ວ້າຍ ເບິ່ງຄົວຊ້ຳ. ເບິ່ງຄົວແລ້ວນີ້ ເບິ່ງເຄີຍໄດ້ ຈັບພ້າຕັດອ້ອຍ ກຳບໍ່ໄດ້ຢູ່ແລ້ວ. ໂອ້ຍເນາະ ອັນນີ້ແຫຼະຄົນເຮົາ ທັງໆທີ່ ທັງໆ ອັນເນາະ ແບບວ່າເຈົ້າກະຊິເອົາເພິ່ນຂຶ້ນໄປຢູ່ເຮືອນໃຫ້ມັນສະໜຸກສະບາຍກວ່າເກົ່າຫັ້ນນະ. ບ່າວຕຽງກະບໍ່ເຂົ້າໃຈວ່າເປັນຫຍັງຕ້ອງຢາກຮ້າຍປານນັ້ນຫັ້ນນະ. ແຕ່ຄິດວ່າເຮົາເປັນໂຕບັນຫາອີກ ຄວາມໝາຍຂອງເຂົາ ຄືທັງໆທີ່ເຮົານີ້ເຂົ້າໄປແກ້ບັນຫາໃຫ້ເຂົາເນາະ ໄປແກ້ບັນຫາໃຫ້ເຂົາໃຫ້ຖືກຕ້ອງປອງດອງກັນ. ແມ່ນຢູ່ວ່າເຮົາພໍໃຈທີ່ຢູ່ຕູບ ເອົາ ເມຍເຈົ້າບໍ່ໄດ້ພໍໃຈນີ້ ແຕ່ວ່າຄົນທີ່ມີຊື່ມີນາມຢູ່ໃນເຮືອນຫັ້ນຄືເມຍເຈົ້າ ເມຍເຈົ້າ. ບັດເຈົ້າບໍ່ໄດ້ມີສິດຫຍັງເດ້ຫັ້ນນະ. ພີ່ນ້ອງເອີຍ ມັນແບບວ່າ ຄືແບບ ເຮົາຄິດເປັນຍາເດັກນ້ອຍຫັ້ນແຫຼະ ກະບໍ່ນ້ອຍແຫຼະ ໃຫຍ່ແຫຼະ ຈົນເອົາເມຍແຫຼະ. ໂດຍ. ຖ້າບ່າວຕຽງຢາກເຮັດ ໂອ້ຍເນາະ ບໍ່ໄດ້ຍາກອີ່ຫຼີ ຫຼາຍຢ່າງແຮງ. ຜູ້ໃຫຍ່ເພິ່ນໂທມາແນະນຳນະ ໂອ້ ໂດນທັງຫຼາຍຄະດີນີ້. ຕັ້ງແຕ່ເອົາເມຍເດັກນ້ອຍພາກຜູ້ເຍົາອີກ ອາຍຸ 13 ປີ. ໂດຍ. ຂໍ້ຫາໜຶ່ງ ເຖິງຊິຍິນຍອມກະຕາມ ບໍ່ຍິນຍອມກະຕາມ. ແມ່ນ ຍິນຍອມບໍ່ຍິນຍອມກະຕາມ ຄືມັນຜິດຕາມຫຼັກກົດໝາຍເນາະ. ໂດຍ. ຄືເຈົ້ານອນນຳກັນຈັກເທົ່າໃດ ກ່ອນທີ່ຜູ້ໃຫຍ່ຊິຮັບຮູ້ ຄືຜິດເຕັມໆນະ. ຄືເຈົ້າອາຍຸຫຼາຍແລ້ວ ຜ່ານພົ້ນວຸດທິພາວະເລີຍ. ໂດຍ ພີ່ນ້ອງ ເກີນ 18 ໄປແລ້ວ ກໍຄືຮູ້ຄວາມແລ້ວ. ແຕ່ວ່ານ້ອງເພິ່ນໄດ້ 13 ປີ ຄືໂດນເຕັມໆຫັ້ນແຫຼະ ຄະດີນີ້ກະ ແຕ່ວ່າບໍ່ຢາກເຮັດ ເຮົາບໍ່ຢາກຈອງກຳຈອງເວນກັບໃຜ ແລ້ວໄດ້ກໍແລ້ວເນາະ ຄືບໍ່ຢາກຈອງກຳຈອງເວນ ບໍ່ມີບາບມີກຳຕໍ່ກັນ. ໂດຍ ເນາະ ອັນນີ້ກໍເຮັດໂຕເອງຫັ້ນແຫຼະ ແລ້ວແຕ່ລະບັດນີ້ ກໍບໍ່ມີໃຜທີ່ເຂົ້າໄປຍື່ນມືຊ່ວຍເຫຼືອດອກ. ໂດຍ ເນາະ ສຳລັບເລື່ອງນີ້ກະມີແຕ່ຝາກເປັນອຸທາຫອນໄວ້ຫັ້ນແຫຼະ. ໂດຍ ສຳລັບບ່າວຕຽງກະເລື່ອງຖາມວ່າໃຈມັນກະທໍ້ບໍ່ ກະມີທໍ້ຢູ່ຫັ້ນແຫຼະ ເຮົາກະຮູ້ສຶກວ່າມັນເລີ່ມຈາກບໍ່ຢາກຫ້າວຢາກຫັນຫັ້ນນະ ພີ່ນ້ອງເອີຍ. ແຕ່ກ່ອນມັນຫ້າວ ຊິໄປຊ່ອຍຄົນມັນຫ້າວນະ ແຕ່ເຫັນແບບນີ້ມັນຮູ້ສຶກວ່າເມື່ອຍໆ ແລ້ວມັນຮູ້ສຶກວ່າຂີ້ຄ້ານຈັ່ງໃດບໍ່ຮູ້ລະບາດ. ເຮັດໃຫ້ມັນທໍ້ໃຈນະ ໄປຊ່ອຍເຂົາແທບລົ້ມແທບຕາຍ. ຜົນສຸດທ້າຍເຂົາຕອບແທນດ້ວຍ ເຂົ້ານ້ຳເທື່ອ ແມ່ນ ຊິຂ້າຊິຕີເຮົາອີກ ແບບວ່າຄືແບບກ່ອນເຮົາຊິຊ່ອຍໃຜຄົນຄົນໜຶ່ງໄດ້ ມັນບໍ່ແມ່ນງ່າຍໆເດ້ພີ່ນ້ອງ ຄືບໍ່ແມ່ນວ່າ ແມ່ນຄວາມໝາຍເພິ່ນ ມີຄົນຊ່ອຍບໍ່ມີ ໜຶ່ງນະ ເຮົາ ຜູ້ໃຫຍ່ກໍຕ້ອງໄວ້ວາງໃຈເຮົາ ເຮົາຕ້ອງເຮັດດີສ່ຳໃດ ເຮົາຊື່ສັດສ່ຳໃດ ເພິ່ນຈັ່ງຊິໄວ້ໃຈເຮົາໄດ້. ໂດຍ ກ່ອນເພິ່ນຊິຝາກເງິນມາໃຫ້ເຮົາແລ້ວໄປຊ່ອຍເຂົາ ຖ້າເພິ່ນບໍ່ໄວ້ໃຈ ເຈົ້າຊິໄປຖ່າຍກໍຖ່າຍໂລດວ່າຊິມີຄົນຊ່ອຍເຈົ້າ. ກໍລອງເບິ່ງ ເຈົ້າຈັບໂທລະສັບຂຶ້ນມາເອງ ເຈົ້າຖ່າຍຕົວເອງເບິ່ງ ມີຄົນຊ່ອຍເຈົ້າຢູ່ບໍ່? ໂດຍ ຖ້າເພິ່ນບໍ່ໄວ້ໃຈເຈົ້າ ຄືເຮົາພະຍາຍາມເວົ້າ ພະຍາຍາມທຸກສິ່ງທຸກຢ່າງເນາະ ທີ່ເຮົາຊິຫາເງິນຫາຄຳມາຊ່ອຍເຮັດເຮືອນເຮັດຊານໃຫ້ ຊື້ດິນຊື້ດອນໃຫ້ໄດ້ນີ້ ເວົ້າປາກຈົນເມືອກ. ໂດຍ ເພື່ອຜູ້ໃຫຍ່ເພິ່ນຊິເຫັນ ເພື່ອເພິ່ນຊິຕົນ ແຕ່ວ່າເຂົາໄດ້ມາງ່າຍເກີນ ເບິ່ງຈັ່ງໃດ ໜ້າຈະງ່າຍເກີນ ກໍເລີຍບໍ່ເຫັນຄຸນຄ່າຂອງມັນນະ. ໂດຍ ແຕ່ຫຼາຍຄົນກໍຕອນນີ້ກໍ ແມ່ນ ທາງຄວາມໝາຍເພິ່ນເວົ້າ ພີ່ນ້ອງເອີຍເນາະ. ແຕ່ວ່າຜູ້ໃຫຍ່ເພິ່ນກໍບອກມາແລ້ວວ່າເພິ່ນຊິບໍ່ເອົາຄືນ. ໂດຍ ເພິ່ນມີແຕ່ໃຫ້ຜູ້ຢູ່ສືບທອດຕໍ່ໄປ ຄືນ້ອງຕຸກ ນ້ອງຕິກ ນ້ອງມິກນີ້ ນ້ອງແຕນີ້ ເພື່ອເຂົາບໍ່ມີໝ່ອງຢູ່ລະປະໄວ້ຫັ້ນ. ໂດຍ ແຕ່ວ່າກໍຕ້ອງມາເຄຍໃຫ້ມັນລົງໂຕ ຄືຕ້ອງເຊັນເອກະສານຢັ້ງຢືນອີ່ຫຍັງຄັກແນ່ເນາະ. ຕອນນີ້ເຮົາກຳລັງຫາໂຕນ້ອງແຕ ແລ້ວກໍເອົາໃບຊື້ຂາຍມາ. ຕອນນີ້ ຍັງຕິດຕໍ່ບໍ່ໄດ້ເລີຍບໍ່? ຍັງ. ກໍຈະເປັນແນວໃດ ບ່າວຕຽງກໍບໍ່ເຂົ້າໃຈຄືກັນວ່າມັນເປັນຫຍັງຄືຕິດຕໍ່ບໍ່ໄດ້ເນາະ ເພາະວ່າແຕ່ກ່ອນນະເຂົາກໍໂທຢູ່ ແຕ່ບ່າວຕຽງກໍໂທກໍບໍ່ໄດ້ນະ ມັນມີແຕ່ເຟສບຸກຢ່າງດຽວນະ ຕອນນີ້ມັນບໍ່ມີເບີໂທລະສັບ. ກໍເລີຍວ່າຢາກໃຫ້ນ້ອງແຕມາຄຸຍໆ ໃຫ້ມັນຮູ້ເລື່ອງ. ບ່າວຕຽງຄຸຍກັບພໍ່ບ້ານແລ້ວຮຽບຮ້ອຍເນາະ. ໂດຍ ຄືຄຸຍຕອນນີ້ນະໃຫ້ມັນຈົບ ທັງໆທີ່ຄອບຄົວນີ້ນະ ບ່າວຕຽງຄຸຍກັບພໍ່ບ້ານທັງຄັກແນ່ເບິດແຫຼະ. ເພິ່ນເວົ້າໃຫ້ຟັງແລ້ວວ່າ ເຄີຍເຮັດແນວບໍ່ດີຫຼາຍຢ່າງ ໃຫ້ເພິ່ນເດືອດຮ້ອນຫຼາຍຢ່າງແຮງ. ໂອ້ ແລ້ວກະມາພັກອາໄສຊື່ໆ ມາແຕ່ບ້ານອື່ນ ບໍ່ໄດ້ເປັນຄົນຢູ່ຫັ້ນ. ໂດຍ ເພິ່ນ ຖ້າເຮັດຫຼາຍໆຢ່າງຕໍ່ໄປ ເພິ່ນສາມາດຂັບໄລ່ອອກຈາກໝູ່ບ້ານໄດ້ເລີຍ. ໂດຍ ເນາະ ຝາກຄລິບນີ້ໄປໃຫ້ເຈົ້າເບິ່ງນຳ ຄອບຄົວພໍ່ໃຫຍ່ຊົມ. ຢ່າເຫັນແກ່ໂຕ ຢ່າເຫັນແກ່ໄດ້ເນາະ. ໂດຍ ຄືບໍ່ແມ່ນຄົນອື່ນດອກທີ່ລູກເປັນແບບນີ້ ກະເປັນທີ່ເຈົ້າສັ່ງສອນລູກບໍ່ດີ. ເບິ່ງນິໄສໃຈຄໍເຈົ້າ ບໍ່ໄດ້ຢ້ານຮອດພໍ່ບ້ານ ບໍ່ໄດ້ເກງກົວໃຜເລີຍ. ແມ່ນ ຕາມເຮົາເບິ່ງຄລິບນີ້ ກໍຊິນຳແນວກັນໝົດຫັ້ນແຫຼະ. ແມ່ນ ບໍ່ແມ່ນ ມັນຄືກັນໝົດນະພີ່ນ້ອງເອີຍ. ເຊື້ອວ່າຊັ້ນຊະ ພີ່ນ້ອງເອີຍເນາະ ມັນເປັນມາແຕ່ພໍ່ແຕ່ແມ່. ຂອງຄົນກະເຫັນຄຸນຄ່າຂອງເງິນ ຜູ້ໃຫຍ່ເພິ່ນຊ່ອຍ ເພິ່ນຊິຫາມາໄດ້ມັນງ່າຍ. ບໍ່ຕ້ອງເວົ້າກໍໄດ້ກັບເຮົານີ້ ຊ່ອຍເຈົ້ານີ້ມັນຈັກສ່ຳໃດ ລອດລົ້ມລອດຕາຍມາ ນອນຄ້າງໂອຍໆຢູ່ ຈຳໄດ້ບໍ່? ນອນຄ້າງໂອຍໆຢູ່ເຮືອນ ນົບມືໄຫວ້ກາບເນາະ. ແມ່ນ ໄປເບິ່ງຄລິບເກົ່າໆເຈົ້າຂອງເດີວ່າມັນເປັນແນວໃດ. ແຕ່ວ່າໃນ ນະ ຕອນນີ້ນະ ມັນບໍ່ແມ່ນເລີຍ ຄົນລະເລື່ອງເລີຍ ໜ້າມືເປັນຫຼັງມືເລີຍ. ການກະທຳຂອງເຈົ້ານະ ມັນໂຄດແຍ່ລະ. ຄະແນນວ່າຢຽບເຮົາລົງດິນໄດ້ກໍຈະຢຽບ. ແມ່ນ ແບບຄືບໍ່ຟັງເຫດຜົນເລີຍອະ. ໂດຍ ພໍ່ບ້ານບອກວ່າ ທີ່ເຈົ້ານີ້ເປັນຄົນແນວນີ້ ລູກເຕົ້າມີຫຍັງໄປເລົ່າໃຫ້ຟັງ ແລ້ວຄືລູໆໆໆໄປໃສ່ເຂົາເລີຍ. ເໝືອນວ່າແຕ່ວ່າ ເນາະ ທາງອ້າຍເພິ່ນເລົ່າອອກມາ ຢ້ຽມພີ່ນ້ອງ. ອ້າວ ພີ່ນ້ອງເອີຍ ສຳລັບຄລິບນີ້ກະຊິມີປະມານນີ້ພີ່ນ້ອງ ກະລໍລຸ້ນລໍຊົມຕໍ່ໄປພີ່ນ້ອງເອີຍ ວ່າຊິເປັນຈັ່ງໃດກັບເຄສນີ້ເນາະ ວ່າຊິຈົບແບບໃດພີ່ນ້ອງເອີຍ ລໍລຸ້ນລໍຊົມກັນພີ່ນ້ອງເອີຍເນາະ. ຖືວ່າອ້າຍເພິ່ນກະໃຈເຢັນສຸດໆ ພີ່ນ້ອງເອີຍ ບາດນັ້ນກະເປັນຫ່ວງເປັນໃຍພີ່ນ້ອງເອີຍ ກະມີແຕ່ຄອມເມັນເປັນກຳລັງໃຈໃຫ້ອ້າຍເພິ່ນພີ່ນ້ອງເອີຍ. ແຕ່ວ່າວັນນັ້ນກະເຄີຍແຊັດໄປຫາອ້າຍເພິ່ນຢູ່ພີ່ນ້ອງເອີຍເນາະ ເຄີຍຕອນທີ່ວ່າເປັນກະແສທີ່ວ່າ ມີຄົນເອົາຄລິບຂອງອ້າຍເພິ່ນໄປເວົ້າເລື່ອງແນວບໍ່ດີພີ່ນ້ອງ. ບາດນັ້ນກະເຄີຍແຊັດໄປຫາອ້າຍເພິ່ນຢູ່ ແລະເປັນກຳລັງໃຈໃຫ້ອ້າຍເພິ່ນຢູ່ພີ່ນ້ອງເອີຍເນາະ ແຊັດໄປທາງລາຍນີ້ແຫຼະພີ່ນ້ອງເອີຍເນາະ. ກະຊິມີປະມານນີ້ພີ່ນ້ອງ ກະລໍລຸ້ນລໍຊົມຄລິບຕໍ່ໄປພີ່ນ້ອງເອີຍ. ຄລິບກັບເຄສນີ້ກະຍັງບໍ່ຈົບ ວ່າຊິມີເວົ້າເລື່ອງລາວເວົ້າກັນໄປຕໍ່ອີກພີ່ນ້ອງເອີຍເນາະ ກະຍັງບໍ່ຈົບ ກະລໍລຸ້ນລໍຊົມໄປເບິ່ງນຳກັນ. ສຳລັບຄລິບນີ້ກະຊິປະມານນີ້ເດີພີ່ນ້ອງເອີຍເນາະ. ສຳລັບຄລິບນີ້ ບາດນີ້ກະຊິຂໍຕົວລາໄປກ່ອນພີ່ນ້ອງເອີຍ. ກະຂອບຄຸນຂອບຄຸນ FC ທີ່ເຂົ້າມາຕິດຕາມ ແລະ ຮັບຊົມທຸກໆທ່ານເດີພີ່ນ້ອງເອີຍເນາະ. ວ່າຊິເປັນ FC ທາງອ້າຍຕິ່ງທອງພີ່ນ້ອງເອີຍເນາະ FC ຜູ້ໃດທີ່ເຂົ້າມາຕິດຕາມໃໝ່ພີ່ນ້ອງເອີຍເນາະ ກະຂອບມຸກຂອບໃຈຫຼາຍໆ ຂອບບຸນຂອບຄຸນພີ່ນ້ອງເອີຍເນາະ. ສຳລັບຄລິບນີ້ ບາດນີ້ຂໍຕົວລາໄປກ່ອນພີ່ນ້ອງເອີຍ. ຝາກກົດໄລ ກົດແຊ ກົດຕິດຕາມພີ່ນ້ອງເອີຍ ຊ່ອຍເບິ່ງຄລິບເພື່ອບໍ່ກົດຂ້າມໂຄສະນາພີ່ນ້ອງເອີຍເນາະ. ສຳລັບຄລິບນີ້ ບາດນີ້ກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ສຸຂະພາບຮ່າງກາຍແຂງແຮງພີ່ນ້ອງເອີຍ. ພົບພໍ້ກັນຄລິບຕໍ່ໄປພີ່ນ້ອງເອີຍ.